ຫຍັງຫັ້ນນະ? ວັນທອງ. ເຮົາຢູ່ບ້ານໃດ? ບ້ານສຸກມີ. ບ້ານສຸກມີເນາະ. ຢາກຖາມເລື່ອງສຸຂະພາບ ຜ່ານມາເຮົາມີບັນຫາເລື່ອງໃດ? ເຈັບ ເຈັບກະຕົນກະໂຕນີ້ແຫຼະ ເຈັບໝົດ. ຕາຍຄືນ ແຕ່ຕະເບັດມັນເປັນນັ້ນ ມັນຕາຍຄືນ. ຕາຍຄືນ. ເອີ ແຕ່ມັນເປັນອັນນັ້ນ ແຕ່ມັນຈະກໍມັນຈະເປັນນະ. ຕາຍຄືນກັນແບບວ່າເນາະ ມັນບິນນະ ຫົວບິນຫາງນະ ນີ້ ມັນບິນໝົດ ເປັນຂາເປັນຫຍັງ ອັນນີ້ ຕາຍຄືນ ຕາຍຈັກເທື່ອ? ເທື່ອດຽວບໍ? ຫຼາຍເທື່ອ. ຫຼາຍເທື່ອ. ສາມສີ່ເທື່ອ. ສາມສີ່ເທື່ອຕາຍຄືນຫັ້ນນະ. ໂຕ ດຽວນີ້ຫັ້ນບໍ່ໄດ້ຕາຍເດນີ້ ພໍພຽງວ່າມັນໄຂ້ທຳມະດານີ້. ໄຂ້ທຳມະດາເນາະ. ແລ້ວພາຍຫຼັງຫັ້ນກິນຢາໄປສອງກ່ອງແລ້ວຮູ້ສຶກແນວໃດ? ອໍ ພໍໄດ້ໄປໄດ້ມາ. ພໍໄດ້ໄປໄດ້ມາເນາະ. ຕອນນັ້ນ ກໍຊ່ວງນັ້ນນະ ດຽວນີ້ໝົດຢາແລ້ວກໍ ໄປກິນເຫຼົ້າໃສ່ແມ່ນບໍ່? ເອີ ໄປກິນເຫຼົ້າໃສ່ແລ້ວຂຶ້ນອີກ. ຂຶ້ນອີກ. ເພາະເຈົ້າ ກິນເບຍ ເຫຼົ້າບໍ່ໄດ້ກິນ. ເອີ ກິນເຫຼົ້າ ແມ່ນແຫຼະ ເຫຼົ້າກັບເບຍຄືກັນ. ເພາະຕາເຈົ້ານີ້ເຫຼືອງນີ້ ດຽວນີ້ເຈົ້າເຈັບຕັບເນາະ. ແລະສິ່ງເຄື່ອງຂອງມົນເມົາເນາະ ເລື່ອງເຫຼົ້າເລື່ອງເບຍນີ້ ຢາກໃຫ້ເຈົ້າເຊົາເດີ ບໍ່ກິນເນາະ. ແຕ່ນີ້ຕໍ່ໄປຈື່ເດີ ບໍ່ໃຫ້ກິນອີກບັດນີ້. ນີ້ຄືເພິ່ນນີ້ເຫັນບໍ່ ເພິ່ນວ່າ ໂອ້ຍ ກິນເຫຼົ້າກິນຫຍັງໃສ່ ບໍ່ໄດ້ກິນດົນລະ ມັນກໍຂຶ້ນເນາະ. ຖືວ່າ ໂຫ ຖືວ່າອັນກິນຢາໃສ່ອັນສອງກ່ອງ ຖືວ່າມັນໄຄແລ້ວ ຈັ່ງໄປກິນເຫຼົ້າກິນເບຍໃສ່ແມ່ນບໍ່? ເອີ ໄຄແລ້ວ. ມັນໄປຫາກິນແລ້ວ. ບັດນີ້ມັນໝົດອັນນັ້ນ ໝົດທີ່ມັນກິນເບຍອີກ. ເອີ ຖືວ່າກິນຢາໃສ່ ໄປຫາຢູ່ຫາກິນໄດ້ສະບາຍແລ້ວເນາະ. ເອີ ສະບາຍແລ້ວ. ແລ້ວມາກິນເບຍໃສ່. ໂອ້ ໂອ້ ບັດນີ້ເຊົາເດີ ບັດນີ້ເດີ. ມັນລອງເບິ່ງ. ເອີ ລອງເບິ່ງວ່າມັນດີແລ້ວບໍ່ເນາະ. ເອີ ມັນດີແລ້ວບໍ່? ດຽວນີ້ເຈັບຕັບເດ້ ຕານີ້ເຫຼືອງນີ້. ຍ່ຽວກະເຫຼືອງແມ່ນບໍ່? ຍ່ຽວກະເຫຼືອງ. ແບບໄອນີ້ເຈັບໝົດກະຕົນກະໂຕນີ້. ເຈັບໝົດນີ້. ເອີ ໄອແອວອາວຫຍັງກະເຈັບໝົດນະ. ນອນຢູ່ນີ້ ນອນຢູ່ນີ້ ນອນຢູ່ເຄງ ນອນຢູ່ຂ້າງ ກະຍັງເຈັບຢູ່. ເຮົາເຊົາເດີ ບັດນີ້ເຫຼົ້າບໍ່ໃຫ້ກິນເດີ ເລື່ອງເຫຼົ້າເລື່ອງເບຍບໍ່ໃຫ້ກິນເດີ. ເອີ.